ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະປັດຈຸບັນນີ້ບ່າວລີໄດ້ຢູ່ບ້ານອີ່ຫຍັງເກາະນ້ອງສາວ? ຮະ? ພູກໍ ບ້ານພູກໍ ເມືອງງາເນາະ ແຂວງອຸດົມໄຊ ພໍ່ແມ່ພີ່ນ້ອງ. ພໍດີເຮົາຜ່ານມາໝູ່ບ້ານນີ້ ກໍມີທາງນ້ອງສາວເພິ່ນໄດ້ພາເຮົາມາເບິ່ງອີກຄອບຄົວໜຶ່ງເນາະ ເພິ່ນວ່າເປັນຄອບຄົວທີ່ວ່າ ໂອ້ ທຸກຍາກແຮງສົມຄວນແຫຼະ ເຮົາກໍເລີຍຈະເຂົ້າມາເບິ່ງ ມາໂອ້ມາລົມເພິ່ນເບິ່ງເນາະ. ດຽວບ່າວລີຈະພາເບິ່ງເຮືອນແບບຄ່າວໆກ່ອນ. ເຮືອນຂອງເພິ່ນກໍຈະຕັ້ງເປັນເຮືອນຊູດິນເນາະ ເປັນຝາທີ່ເພິ່ນສັບໆໄມ້ໄຜ່ແລ້ວກໍມາໃສ່ ເປັນເຮືອນນ້ອຍໆນີ້ແຫຼະ ຕຳໆ ມຸງດ້ວຍສັງກະສີເນາະ. ໄດ້ຍິນທາງຊາວບ້ານເພິ່ນວ່າສັງກະສີກໍເປັນຂອງໂຄງການທີ່ມາຊ່ວຍຫັ້ນນະ. ໂອ້ ສະພາບເຮືອນກະເນາະ ພໍ່ແມ່ພີ່ນ້ອງເອີຍ ຈະເປັນປະມານນີ້ເລີຍ ກໍຄືອ້ອມດ້ວຍຝາໄມ້ໄຜ່ເນາະ. ສ່ວນທາງຫຼັງເຮືອນກໍເປັນຄອກໝູ ຫ້ອງນ້ຳເພິ່ນເນາະ ໃສ່ເປັນເປົາເນາະ ກະສອບມາປາດໆ ແລ້ວກໍເຮັດເປັນຝາເນາະ. ອັນນີ້ເປັນຄອກໝູຂອງເພິ່ນ ມີໝູຢູ່ໂຕໜຶ່ງ ໂອ້ ໂຕໃຫຍ່ຢູ່ ພໍ່ແມ່ພີ່ນ້ອງນີ້. ປາໂທ້ ຢູ່ນີ້ ຫຼຽວໄປເຫັນມຸມໄກສຸດ ພໍ່ແມ່ພີ່ນ້ອງ ແບບສູງແຮງເນາະ. ແນ່ ເຮືອນເພິ່ນປະມານນີ້ເລີຍເນາະ ຫຼັງຄາ. ໂອ້ ທາງນີ້ເກົ່າເນາະ ເປັນສັງກະສີເກົ່າ ທາງນັ້ນໃໝ່ແດ່ໜ້ອຍໜຶ່ງ ເປັນເຮືອນນ້ອຍໆ ຕຳໆ ເນາະ. ເພິ່ນອາໄສຢູ່ນຳກັນຫ້າຄົນເນາະ ເຮືອນນ້ອຍສ່ຳນີ້ ແຕ່ອາໄສຢູ່ນຳກັນຫ້າຄົນ ພໍ່ແມ່ພີ່ນ້ອງເອີຍ. ໂທ້ ພຸ້ນຢູ່ນີ້ເບິ່ງໄປເນາະ ມຸມສູງຂະໜາດພຸ້ນເນາະ ເຫັນບ້ານເຫັນເມືອງຢູ່ພຸ້ນເລີຍ. ໂອ້ ໂທ້ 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 ໂທ້. ນີ້ເນາະ ຫຼັງຄານີ້ໜ້າຈະເປັນເຮືອນຄົວເນາະ ມຸງດ້ວຍອັນຫຍ້າຄາເນາະ ຝາໄມ້ເຮ້ຍຄືເກົ່າ. ນີ້ຄູຄິວຢູ່ນີ້ ສະບາຍດີຄູຄິວ. ສະບາຍດີ ສະບາຍດີນ້ອງສາວ. ໂດຍ ໂດຍ ສະບາຍດີຄູດອຍ. ໂດຍ ສະບາຍດີ ໂດຍ ໂດຍ. ໂອເຄເນາະ ດຽວເຮົາພາກັນເຂົ້າໄປໂອ້ລົມນຳຄອບຄົວເພິ່ນເນາະ. ຕອນນີ້ກະທາງທີມງານເຮົາກະມາຮອດຄອບຄົວເພິ່ນເນາະ ໄດ້ເຫັນຄອບຄົວເພິ່ນເປັນທີ່ຮຽບຮ້ອຍ. ສະບາຍດີພໍ່. ສະບາຍດີ ສະບາຍດີນະ. ໂດຍ ສະບາຍດີນະ. ໂດຍ ສະບາຍດີ. ອີ່ແມ່ເພິ່ນເນາະ ແລ້ວກັບລູກສາວເນາະ. ບ່າວລີຖາມເພິ່ນກ່ອນໂລດ ບ່າວລີ. ໂດຍ ຂໍອະນຸຍາດຖາມໜ້ອຍໜຶ່ງເດີ. ເຈົ້າ. ອັນ ຂໍຖາມແດ່ ອັນ ອີ່ພໍ່ຊື່ຫຍັງເດ້? ຊື່ລາວາເດ້. ລາວາ ລາວາ. ອາຍຸຈັກປີລະພໍ່? ໂອ້ ຫຼາຍປີແລ້ວ. ຈື່ໄດ້ບໍ່? 60 ຮອດບໍ່? 50 60 ນີ້ 60 70 ເລີຍຕິ. ໂອ້ 60 ປາຍ ຫາ 70 ເນາະ. ເພິ່ນບໍ່ຈື່ອາຍຸເພິ່ນເນາະ. ບໍ່ຈື່ລະ. ອໍ ອັນນີ້ແມ່ນເຮືອນເຮົາອັນນີ້. ແມ່ນເນາະ. ແມ່ນເນາະ. ອໍ ແລ້ວອັນນີ້ແມ່ນເມຍຂອງອີ່ພໍ່. ອໍ ສະບາຍດີແມ່. ໂດຍ ອັນຊື່ຫຍັງເດ້ແມ່? ຊື່ອີກທອນ. ຮະ? ອີກທອນ. ຊື່ນາງທອນ. ນາງທອນ. ອໍ ຈັກປີແລ້ວເດ້? ໄດ້ 34 ກະ. 34. ບໍ່ແມ່ນບໍ່ ບ່າວລີ? ໜ້າຈະກາຍ 43 ບໍ່? ໜ້າຈະບໍ່ເຊື່ອຢູ່ ກໍຄືຜູ້ນີ້ແມ່ນຜົວເນາະ ຜູ້ນີ້ເມຍເນາະ. ໂດຍ ໂດຍ. ອັນພໍ່ ອັນພໍ່ກັບແມ່ນີ້ມີລູກນຳກັນຈັກຄົນເດ້? ຫ້າຄົນ. ສີ່ຄົນ. ສີ່ຫຼືວ່າຫ້າ? ສີ່ອະ? ສີ່ ວ່າຕາຍຜູ້ໜຶ່ງ ຍັງສາມ. ອໍ ມີລູກນຳກັນສີ່ຄົນ. ຕາຍຄົນໜຶ່ງແລ້ວ. ຍັງເຫຼືອສາມຄົນ. ຜູ້ນັ່ງເຄິ່ງກາງແມ່ນລູກກົກບໍ່? ເອີ. ອໍ ລູກສາວຊື່ຫຍັງ? ລູກສາວນາງຈຸ. ນາງຈຸ. ໄດ້ຈັກປີແລ້ວນາງ? ໄດ້ ຍັງຜູ້ໜຶ່ງ 13 ປີ 13 ປີ. ເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ມາ. ເຂົ້າສອງສາມມື້ບໍ່ເຂົ້າ. ໄປເຂົ້າສອງສາມມື້ໄດ໋. ຊັ້ນນ້ອງກໍອ່ານໜັງສືລາວ ເວົ້າພາສາລາວເປັນບໍ່? ບໍ່ເປັນຕິ. ອ້າວ ເວົ້າແຕ່ພາສາມົ້ງເນາະ. ໂອ້ ເວົ້າພາສາລາວບໍ່ເປັນ. ນາງຈື່ເອື້ອຍກົກ. ພາສາມົ້ງກໍຍັງບໍ່ຮູ້ນະ. ບໍ່ແມ່ນຊິໄປເປັນພາສາລາວນະ. ພາສາມົ້ງກໍຍັງບໍ່ຮູ້ດີ. ບໍ່ຮູ້ແຫຼະ. ແລ້ວເພິ່ນເວົ້າພາສາຫຍັງຊັ້ນນະ? ນ້ອງຜູ້ນີ້ຍັງຄືກັນ ນະພໍ່. ອັນເພິ່ນເວົ້າພາສາມົ້ງບໍ່ໄດ້ດີ ແລ້ວເພິ່ນເວົ້າພາສາຫຍັງໄດ້ແຕ່ລະມື້? ເວົ້າພາສາກຶມມຸອະ? ກຶມມຸໄດ້ບໍ່ລູກ? ໄດ້. ເອົາ ໄດ້ພາສາກຶມມຸອະ. ອີ່ພໍ່ເປັນຊົນເຜົ່າມົ້ງແມ່ນນະ? ແລ້ວ ພໍ່ເຖົ້າແຕ່ກໍມັນ ພໍ່ເຖົ້າຊົນເຜົ່າມົ້ງ. ແລ້ວອີ່ແມ່ດູຊັ້ນ? ແມ່ກໍຊົນເຜົ່າມົ້ງອະ? ຊົນເຜົ່າອັນ ຊົນເຜົ່າອັນນັ້ນ ລາວເທິງເຮົາຢູ່ບ້ານໂນນສອຍນີ້. ເຜົ່າລາວເທິງ ຫຼືວ່າເຜົ່າກຶມມຸເນາະ. ອໍ ຜົວເປັນມົ້ງ ເມຍເປັນກຶມມຸ. ເຂົາວ່າຄົນຈ້າໄປຈັ່ງນັ້ນ ເວົ້າ ປາກຄວາມລາວສູງ ຕອບລາວວ່າຈັ່ງນີ້. ອໍ ແລ້ວລູກເກີດມາກໍເປັນລູກສອດເນາະ. ເວົ້າພາສາກຶມມຸກໍໄດ້ເນາະ ລູກສາວເນາະ. ເວົ້າພາສາມົ້ງກໍໄດ້. ແລ້ວນ້ອງຂອງອັນເພິ່ນນີ້ໄປທາງໃດເດ້? ນ້ອງຂອງນາງເບື້ອ ຈື່ ຈື່ເນາະ. ນ້ອງຂອງຈື່ໄປທາງໃດ? ນາງຈື່. ແລ້ວນ້ອງອີກຜູ້ໜຶ່ງ ໄປເຮັດໄຮ່ ນາງຈັນ. ນາງຈັນ. ອັນນັ້ນກໍໄດ້ຈັກປີແລ້ວອັນນັ້ນນະ? ນັ້ນໄດ້ 10 ປີຕິ. 10 ປີ. ໄປເຮັດໄຮ່ແລ້ວ. ອໍ ກໍອອກກໍໄປຫາໝູເຖົ້າຈັ່ງນັ້ນ. ຜູ້ນັ້ນກໍບໍ່ໄດ້ເຂົ້າໂຮງຮຽນນະ. ບໍ່ໄດ້ເຂົ້າໂຮງຮຽນຜູ້ນັ້ນນະ. ບໍ່ໄດ້ ບໍ່ໄດ້ເຂົ້າຄືກັນ. ໄປໄຮ່ພຸ້ນ ໄປຖາງໄຮ່ອະ. ອໍ ຜູ້ນັ້ນໄດ້ 10 ປີໄປເຮັດໄຮ່ອະ. ໄປເຮັດນຳຄົນອື່ນນະ ຫຼືວ່າຈັ່ງໃດ? ໄປເຮັດຄົນອື່ນ. ໄປຊ່ອຍຄົນອື່ນກະ. ອໍ ຊັ້ນຢູ່ເຮືອນເຮົາບໍ່ເຮັດໄຮ່? ເຮັດ. ເຮັດເນາະ. ມື້ນີ້ບໍ່ໄປເນາະ? ບໍ່. ເຮັດແລ້ວລະ ຖາງແລ້ວລະ? ເຮັດໜ້ອຍດຽວ ຍັງບໍ່ແລ້ວເທື່ອ. ຍັງບໍ່ແລ້ວເທື່ອ. ແລ້ວກໍຍັງມີນ້ອງອີກຄົນໜຶ່ງ ນ້ອງຫຼ້າເດ້. ຜູ້ຍິງຜູ້ຊາຍນ້ອງຫຼ້າ? ຜູ້ຊາຍຍັງ ຜູ້ຊາຍ ສ່ຳອັນ ຈັບກົກລົດຫັ້ນນະ. ຈັກປີ ຈັກປີ ຜູ້ຊາຍຫັ້ນນະ ຈັກປີລະ? ໂອ້ ຍາວ 9 ປີ 8 ປີ ຕູນະນີ້ ຍົກກາ ໄຮ່ນາເນາະ. ນຳມັນຈະຊ່ວງ ຈະຊ່ວງ ໄດ້ 6 ປີ. 22 22 ເພິ່ນກຳລັງຄິດ ໂອ້ 6 ປີບໍ່ ຜູ້ໃດ? 6 ປີ 6 ປີ. ນ້ອງສາວເພິ່ນຢູ່ທາງນອກບອກວ່າໄດ້ 6 ປີເນາະ. ນ້ອງສາວເພິ່ນມາສົ່ງ 6 ປີ ບໍ່ໄດ້ເຂົ້າໂຮງຮຽນເນາະ? ບໍ່. ລູກເຈົ້າທັງສາມຄົນນີ້ບໍ່ເຂົ້າໂຮງຮຽນຈັກຄົນເນາະ? ບໍ່ເຂົ້າໂຮງຮຽນ ບໍ່ເຂົ້າ ບໍ່ຢາກເຂົ້າໂຮງຮຽນ. ບໍ່ເຂົ້ານະ ເອົາຊິຕາຍໄປປາຫ້ຽວນີ້ຊິ. ລູກບໍ່ຢາກເຂົ້າໂຮງຮຽນ. ໂອ້ ບໍ່ຊ່າງວ່າແຫຼະ ຄົນເຮົາສອງນີ້ນະ ມັນເກີດໄດ້ແລ້ວກໍຕາຍດີກວ່າ. ໂອ້ ອີ່ພໍ່ກັບອີ່ແມ່ຕ້ອງແນະນຳລູກດີໆວ່າ ລູກເຂົ້າໂຮງຮຽນນີ້ ອະນາຄົດມາ ດີ ກູບໍ່ເຂົ້າໃຈ ລູກກໍຈະດີ ເອົາເງິນໃຫ້ ມອກໄປ ກູບໍ່ໄປ. ໂອ້ ໝໍຊິພັນປິດສະເໝີ. ພໍ່ແມ່ກໍບອກແລ້ວ ລູກບໍ່ໄປ. ບອກແລ້ວ ບອກຊຸມື້ຊຸມື້ ບໍ່ໄປ ບໍ່ຢາກໄປ. ນ້ອງສາວເດ້ ນ້ອງຈື່ ເປັນຫຍັງຄືບໍ່ຢາກເຂົ້າໂຮງຮຽນລູກ? ຜູ້ນັ້ນເນາະ ຮຽນໄດ້ ຂຽນໜັງສືກໍງາມ ໂອ້ ແຕ່ມັນບໍ່ໃຫ້ໄປຮຽນ. ຈື່ ນ້ອງເປັນຫຍັງບໍ່ໄປໂຮງຮຽນເດ້? ນ້ອງບໍ່ຢາກເຂົ້າອະ ຫຼືວ່າແນວໃດ? ບໍ່ຢາກໄປຕິ. ບໍ່ຢາກໄປ ບໍ່ຢາກເຂົ້າ. ບໍ່ແມ່ນບໍ່ຢາກໄປ ຢາກໄປທີ່ສຸດເລີຍ. ໄປຜູ້ໜຶ່ງແລ້ວ ຍັງສອງຄົນເຮັດບໍ່ລອດແລ້ວນີ້. ບໍ່ກຸ້ມແລ້ວ ຊິຕາຍແທ້ນີ້. ໝາຍຄວາມວ່າ ຖ້າວ່າໄປໂຮງຮຽນແລ້ວກໍບໍ່ມີຄົນເຮັດວຽກເນາະ. ຕົກມາຢູ່ ເປັນຄົນຈາກໍຢາຢູ່. ແນ່ນີ້ໂຕນີ້ຕານະ ອັນໝູຫາຊິເນາະ. ແຕ່ນ້ອຍຢູ່ໜຶ່ງ ເດົາດີຫຼາຍຢູ່ ໂຕອົວແຕ່ກໍຫາຍນັ້ນນະ. ໜຶ່ງຈາເຈົ້າເຕັມກະລົງ. ຢໍຄືເຕັມປາຊິຕັງກະລົງ. ຫາຍກໍຕູດິວ ຫາຍກໍຂອງຢອງໝົດ. ຄວາມຈິງກໍຄືແບບ ນ້ອງໆ ໜ້າຈະຢາກເຂົ້າໂຮງຮຽນນີ້ແຫຼະ ໂດຍ ເນາະ ແຕ່ກໍໜ້າຈະມາເບິ່ງທາງຄອບຄົວ ຄືບໍ່ມີຄົນເຮັດວຽກຊ່ວຍພໍ່ຊ່ວຍແມ່ເນາະ. ພໍ່ກໍຜູ້ເຖົ້າ ແມ່ເຮັດວຽກຄົນດຽວກໍບໍ່ຫຼອນ ລູກກໍເລີຍຢາກຢູ່ເຮັດວຽກຊ່ວຍເນາະ. ເຮົາກໍວ່າ ໂອ້ ຈັ່ງຊັ້ນ ຈັ່ງຊັ້ນກໍໄດ້. ໂດຍ ຕັນແລ້ວ ໃຫ້ບໍ່ກໍບໍ່ກຸ້ມແລ້ວ. ໂດຍ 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 ຮຽນກໍຢ່າເຢີ ໂດຍ ກັບແລ້ວກໍຊ່ວຍອີ່ແມ່. ຊັ້ນພໍ່ລູກຖາມອັນໜຶ່ງ ອີ່ພໍ່ເປັນຫຍັງ ໂອ້ ຊ່ວງນີ້ຄືວ່າຈ່ອຍແທ້ ບໍ່ສະບາຍອະ? ບໍ່ສະບາຍໄດ້ດົນແລ້ວ? ໂອ້ ໄດ້ 5-6 ປີມາແລ້ວ. ເປັນມາຫຍັງເດ້? ບໍ່ຮູ້ລະ. ເຈັບຫົວ ເຈັບແອວອະ ຫຼືວ່າແນວໃດ? ປອດແຫ້ງ. ໄອກໍໄອ ຕົວເວລາດີກໍດີ. ອໍ ໄດ້ໄປໂຮງໝໍບໍ່? ບໍ່ໄດ້ໄປເທື່ອ. ບໍ່ໄດ້ໄປ. ເຈົ້າ. ເຈັບ 5-6 ປີແລ້ວບໍ່ໄດ້ໄປໂຮງໝໍເລີຍ? ປ້າ ຄືບໍ່ໄປໂຮງໝໍເດ້? ບໍ່ໄປຈັກເທື່ອ. ໄປໂຮງໝໍເດ້ ໂອ້ ບໍ່ມີເງິນໄປອະ. ເຈັບເປັນກໍເລີຍພາກັນຢູ່ຈັ່ງຊີ້ເນາະ. ແມ່ນ ບໍ່ໄດ້ໄປຫາໝໍພີ່ນ້ອງ. ໂອ້ ເພິ່ນຈ່ອຍໂຊມຫຼາຍເນາະ. ແມ່ນໆ. ມັນບໍ່ໄປ ມັນບໍ່ມີຫຍັງໄປ ເງິນບໍ່ມີຈັກກີບ. ໄປ ສຸກສາລາກໍຍັງບໍ່ໄດ້ ໄປ. ໂອ້ ບໍ່ໄດ້ໄປເທື່ອ ບໍ່ມີຫຍັງໄປ ບໍ່ມີເງິນໄປ. ອໍ ຊັ້ນຢູ່ເຮືອນເຮົາຈັ່ງຊີ້ນີ້ ທຸກມື້ນີ້ອາຊີບນອກຈາກເຮັດໄຮ່ນີ້ ເຮັດຫຍັງແດ່ວະແມ່? ຢູ່ນີ້ບໍ່ມີ. ເຮັດໄຮ່. ເຮັດໄຮ່ ແລ້ວເຮັດຫຍັງແດ່? ບໍ່ເຮັດຫຍັງ ເຮັດແຕ່ໄຮ່. ມີແຕ່ຮອດລະດູເຮັດໄຮ່ກໍພາກັນໄປເຮັດໄຮ່ ໄດ້ເຂົ້າມາໄວ້ກິນຈັ່ງຊີ້. ຊັ້ນຫາເບ້ຍຫາເງິນເຮັດອັນອື່ນຂາຍນີ້ບໍ່ມີອະ? ບໍ່ມີ. ຊອກເງິນຍາກເນາະ ເຂດເຮົາບໍ່ມີຫຍັງເຮັດເນາະ. ໂອ້ຍ ຍາກອະ. ມີແຕ່ເຮັດໄຮ່ໄວ້ກິນເຂົ້າເດີເນາະ. ໂດຍ. ແລ້ວບໍ່ຊັ້ນເປັນຊີ້ນເປັນປາຈັ່ງຊີ້ນີ້ ເອົາທາງໃດມາກິນເດ້? ບໍ່. ບໍ່ໄດ້ກິນ. ເອົາມາຫຍັງມາໃຫ້ລູກກິນໄດ້ແຕ່ລະມື້ຊັ້ນນະ? ກິນເຂົ້າກັບຜັກ. ກິນເຂົ້າກັບຜັກຊື່. ເກັບຜັກເກັບຫຍັງຕາມປ່າຕາມຫຍັງເນາະ. ເວົ້າງ່າຍໆກໍຄື ແທ້ ບ່ອນເພິ່ນຢູ່ນີ້ ແບບຄ່ອນຂ້າງໄກເຕີບຈາກຕົວເມືອງພີ່ນ້ອງ. ເຮົາຂີ່ລົດມາໄກໆ ແລ້ວກໍຢູ່ເທິງສັນເຂົາເນາະ. ເຈັບເປັນກໍບໍ່ໄປໂຮງໝໍ ແບບໄປກໍບໍ່ມີເງິນໄປ ບໍ່ໄດ້ໄປໂຮງໝໍເພິ່ນວ່າ. ກໍອາຊີບການຢູ່ການກິນກໍມີແຕ່ເຮັດໄຮ່ ລ້ຽງສັດ. ອີ່ແມ່ລ້ຽງບໍ່? ລ້ຽງໝູ ລ້ຽງເປັດ ລ້ຽງໄກ່ບໍ່? ລ້ຽງ. ລ້ຽງຢູ່ເນາະ. ແຕ່ກີ້ເໝືອນເຫັນຄອກໝູຢູ່ທາງຫຼັງ ເໝືອນມີໝູໂຕໜຶ່ງ ແມ່ນໝູອີ່ແມ່ບໍ່? ເອີ. ອໍ ເຮົາເປັນເຈັບໄປ ຂາຍໄປ ຂາຍໄປໝົດແລ້ວ. ອໍ ທຳອິດລ້ຽງຫຼາຍໂຕຢູ່. ຜົວໄດ້ອັນມານັ່ງຊັ້ນນີ້ຊື່ໆນີ້ ເບິ່ງຍັງຊ່ວຍຢູ່. ເມຍກໍເຈັບອະ ບໍ່ສະບາຍອະ? ເຈັບ. ເປັນເຈັບເອົາແທ້ວ່າ ໝໍຊິຕາຍ. ໂອ້ ຜົວດີໄດ້ຈັກເດືອນແລ້ວເດ້ຊັ້ນນະ? ສອງສາມມື້ນີ້ຊື່ໆນະ. ສອງສາມມື້ນີ້ໄດ້. ເປັນມາຫຍັງເດ້ແມ່ ເປັນຫຍັງເດ້? ເປັນໄຂ້. ເປັນໄຂ້. ເປັນໄຂ້ ເປັນເຈັບທ້ອງ. ພາກັນໄປເຂົ້າໂຮງໝໍຢູ່ໃສເດ້? ບໍ່ມີເງິນ. ບໍ່ວ່າອັນຂາຍໝູແລ້ວໄປໂຮງໝໍແນ່ ໄປຢູ່ໃສເດ້? ຂາຍແລ້ວບໍ່ມີ ຄົນນີ້ມັນຍັງຂອງເຂົາ ມີແຕ່ຂາຍແມ່ເຫຼົ້າກໍ ຂອງເຂົາ ຂາຍໝົດເນາະ. ເອີ ໄປນ້ອງລາວສົ່ງແລ້ວກໍລົມມາຂອງຜົວ. ພໍ່ເຖົ້າ ເບິ່ງທາງພີ້ ພໍ່ເຖົ້າ ປີນມາພີ້. ໂອ້ ຂາຍໝູຫັ້ນລົງໝໍ້ກຸງ. ບໍ່ໄດ້ໄປໂຮງໝໍຊ້ຳ? ບໍ່ ບໍ່ໄດ້ໄປເທື່ອ. ໂອ້ ປົວແບບປົວຮີດຄອງ. ເອີ ປົວແຕ່ຮີດຄອງ. ກໍດີອະພໍ່ ດີອະ ກໍດີຂຶ້ນມາຫຼາຍອະ? ກໍດີ. ກໍມັນແນວດີແລ້ວກໍດີ. ໂດຍ ເຮັດສຸກສະມາບໍ່ດີແລ້ວກໍບໍ່ແມ່ນ. ຢູ່ບ້ານເຮົາບໍ່ມີສຸກສາລາເນາະ? ມີ ບໍ່ມີ ບໍ່ມີເລີຍ. ເອົ້າ ລຳບາກໄປກັນໃຫຍ່ອີກບັດນີ້. ໄຟຟ້າມີນະ ບ່າວລີເນາະ? ແມ່ນ ມີ ໄຟຟ້າ ໄຟຟ້າມີ. ນ້ຳໃຊ້ດູ ອີ່ແມ່ໄປໃຊ້ນ້ຳທາງໃດ ຢູ່ສູງປານນີ້? ໂອ້ ອັນນັ້ນຫວາ ນ້ຳກອກຫັ້ນຫວາ? ຕໍ່ຢູ່ໃສມາເດ້? ຕໍ່ຢູ່ພຸ້ນ. ເປັນນ້ຳທີ່ບ້ານເຂົາເຈົ້າເຮັດຕິ? ນຳໃຊ້ສະດວກສະບາຍຢູ່ເນາະ ບ່າວລີເນາະ. ໂດຍ. ແຕ່ວ່າສຸກສາລາຫັ້ນບໍ່ມີເນາະ. ແມ່ນໆ ແລ້ວດຽວນີ້ເຮືອນເຮົານີ້ກໍຍັງມີເຂົ້າໄປກິນບໍ່? ເຂົ້າທີ່ວ່າເຂົ້າເປືອກເຂົ້າຫຍັງໄວ້ກິນຫັ້ນນະ. ມີ. ມີ. ເປັນເຂົ້າໄຮ່ທີ່ເຮັດປີແລ້ວ. ແມ່ນຜູ້ໃດເປັນຜູ້ເຮັດເດ້? ແມ່ນຜູ້ນີ້. ແມ່ນເອື້ອຍແດ່ ແມ່ນແມ່ແດ່? ໂອ້ ລູກສາວກໍຊ່ວຍຕິ? ພາລູກໄປເຮັດ. ພາລູກໄປເຮັດ. ເອີ. ສ່ວນພໍ່ແຕ່ເຮັດບໍ່ໄດ້ແລ້ວເນາະ? ບໍ່. ອໍ ໂດຍ ໂດຍ ໄດ້ເຂົ້າ ພາລູກໄປເຮັດ. ໄດ້ເຂົ້າຈັກກະສອບປີນີ້? ໄດ້ໜ້ອຍ ໄດ້ສອງສາມຕິ. ສອງສາມເປົາ. ອ້າວ ບໍ່ແມ່ນຊິໝົດລະ? ສອງສາມເປົາຄືວ່າຍັງຢູ່ຊັ້ນ. ຍັງມີຢູ່ເຂົ້າເປືອກຢູ່ໃນເຮືອນນະ. ໄດ້ໜ້ອຍ. ແມ່ ແມ່ ເຂົ້າເປືອກຢູ່ໃນເຮືອນດຽວນີ້ຍັງມີບໍ່? ມີ. ມີ. ເອີ. ເອົາ ແມ່ນເຂົ້າໄຮ່ຫັ້ນ. ເອີ. ປ້າ ຖ້າເປັນເຂົ້າໄຮ່ນີ້ໄດ້ສອງສາມເປົາໝົດແລ້ວຕິ. ຮະ? ເຂົ້າໄຮ່ໝົດ ບໍ່ມີເຂົ້ານາ. ເຂົ້າໄຮ່ໝົດ ບໍ່ມີເຂົ້ານາ. ມີແຕ່ເຂົ້າໄຮ່. ເອີ ສະແດງວ່າດຽວນີ້ຍັງເຂົ້າຢູ່ໃນເຮືອນນີ້ຈັກເປົາແມ່? ເຂົ້າຍັງຈັກເປົາ? ຍັງສີ່ຫ້າເປົາບໍ່? ຍັງໄດ້ເຈັດແປດເປົາ. ຍັງເຈັດແປດເປົາ. ເອີ. ແລ້ວຕອນເຈົ້າເຮັດໄຮ່ຫັ້ນ ເຈົ້າໄດ້ເຂົ້າຈັກເປົາ? ຮອດ 10 ບໍ່? ຮອດ 20 ບໍ່? 20 30 ຕິ. ອໍ 20 30 ເປົາ. ບໍ່ແມ່ນສອງສາມເປົາເນາະ. ແຕ່ກີ້ເຮົາເຂົ້າໃຈວ່າສອງສາມເປົາ. ແມ່ນ ມັນ 50 60 ອະ. 50 60 ພຸ້ນນະ. ເອີ ມັນໜ້ອຍຊະນີ້ ໂອ້ ບໍ່ກຸ້ມປານນັ້ນ. ເອີໆ ໂອເຄ ໄດ້ 50 60 ເປົາ ແລ້ວກໍພາກັນກິນມາໄດ້ເນາະ ຈົນຮອດປັດຈຸບັນນີ້ກໍຍັງເຫຼືອຢູ່ໃນຫັ້ນເນາະ. ຍັງພໍມີຢູ່ເນາະພໍ່ເນາະ. ອໍ ເຮັດໄຮ່ກໍຄືແຮງງານຫຼັກໆ ກໍຄືແມ່ພາລູກສາວໄປເຮັດເນາະ ເຫດຜົນທີ່ລູກບໍ່ມີເວລາໄປໂຮງຮຽນ. ໂດຍ ຖ້າຫາກວ່າລູກໄປໂຮງຮຽນກໍຄືບໍ່ມີຄົນຊ່ວຍແມ່ເນາະ. ກໍຈຳເປັນ ພໍ່ແມ່ພີ່ນ້ອງ. ເປັນເຫດຜົນ. ນ້ອງຢາກເຂົ້າໂຮງຮຽນບໍ່? ຢາກເຂົ້າບໍ່? ບໍ່ເຂົ້າ. ຢາກເຂົ້າຢູ່ ແຕ່ບໍ່ມີເງິນໄປເນາະ. ຖ້ານ້ອງໄປເຂົ້າໂຮງຮຽນແລ້ວ ຢ້ານບໍ່ມີຄົນຊ່ວຍແມ່ຕິ? ແມ່ນ. ແມ່ນນະ. ໄປເທື່ອໜຶ່ງສອງເທື່ອແລ້ວກໍຢ່າເດີ ບໍ່ມີອັນຊິຊ່ວຍອີ່ແມ່. ອໍ ຊັ້ນດຽວນີ້ນ້ອງຈື່ກັບນ້ອງຜູ້ທີ່ສອງຫັ້ນເຮັດໄຮ່ໄດ້ຊ່ວຍອີ່ແມ່ນີ້ ອັນລະດົມໃຫ້ນ້ອງຊາຍຜູ້ຫຼ້າຫັ້ນເຂົ້າໂຮງຮຽນກໍໄດ້ກວ່າແມ່. ແນ່ ໃຫ້ນ້ອງສາວຜູ້ນີ້ກັບຜູ້ກາງຫັ້ນເດ້ ມາເຮັດໄຮ່ເນາະ ເຮັດໄຮ່ ແລ້ວກໍພາກັນລົມກັບນ້ອງຊາຍຫຼ້າຫັ້ນ ລູກປາຍເຈົ້າຫັ້ນ ວ່າໃຫ້ລາວໄປເຂົ້າໂຮງຮຽນ ໃຫ້ລາວໄປເຂົ້າໂຮງຮຽນ ຮຽນເອົາໜັງສື ໄດ້ຄວາມຮູ້ມາກໍມາຊ່ວຍຄອບຄົວ. ບໍ່ຮູ້ໜັງສື ບໍ່ມີຄວາມຮູ້ ກໍໄປເຮັດວຽກຢູ່ບ່ອນອື່ນ ກໍໄປຫາເງິນຍາກ ກໍຈະໄດ້ກັບມາເຮັດໄຮ່ຄືເກົ່າ. ກໍຊິພາຄອບຄົວລຳບາກໄປຕື່ມເນາະ. ໂດຍ. ຖ້າຫາກວ່າມີຜູ້ໃດຜູ້ໜຶ່ງໄປຮຽນ ກໍຕໍ່ໄປກໍອາດຈະມີວຽກເຮັດເນາະ. ແມ່ນ. ແລ້ວກໍມາຈຸນເຈືອຄອບຄົວໄດ້ຫັ້ນນະ. ໃຫ້ລູກສອງຄົນນີ້ ຈື່ກັບນ້ອງຫັ້ນ ເຮັດວຽກເຮັດໄຮ່ ຊ່ວຍແມ່ ແລ້ວກໍໃຫ້ຜູ້ຫຼ້າຫັ້ນເຂົ້າໂຮງຮຽນຊະເດີ. ຖ້າບໍ່ຊັ້ນກໍຊິພາກັນລຳບາກຕໍ່ໄປນະ. ແມ່ນ. ປີໃດກໍຊິມາຖາງເຮັດໄຮ່ຢູ່ຕະຫຼອດໄປກໍ ໂອ້ ແມ່ນໆໆ ໆ ເຮັດໃຫ້ຄອບຄົວຫຍຸ້ງຍາກຫຼາຍ. ອີ່ພໍ່ກໍເຮັດໄຮ່ບໍ່ໄດ້ແລ້ວເນາະພໍ່ເນາະ. ມີແຕ່ວ່າ ອັນບອກລູກຫັ້ນວ່າໃຫ້ລູກລະດົມໃຫ້ລູກໄປຮຽນເດີ ຖ້າເຈົ້າຮຽນເຈົ້າມີຄວາມຮູ້ນີ້ ອະນາຄົດມາເຈົ້າກໍຊິສະບາຍກວ່າພໍ່. ແມ່ນ. ແມ່ນນະ ຄັນເຈົ້າບໍ່ມີຄວາມຮູ້ ເຈົ້າບໍ່ຮູ້ໜັງສື ເຈົ້າກໍຊິລຳບາກຄືພໍ່ນີ້ແຫຼະ. ອີ່ພໍ່ອະທິບາຍໃຫ້ລູກຟັງເດີ ເນາະ ບ່າວລີເນາະ. ໂດຍ ໂດຍ. ປະມານນັ້ນແຫຼະ. ອັນໝູທີ່ລ້ຽງຫັ້ນ ໄດ້ຍິນວ່າແມ່ນໂຄງການມາຊ່ວຍອະ? ເຂົາມາຊ່ວຍ. ເຂົາມາຊ່ວຍເນາະ. ເຂົາມາຊ່ວຍໄດ້ໂຕໜຶ່ງ. ໂຕໜຶ່ງ. ແລ້ວສັງກະສີເຮືອນນີ້ເດ້ ອັນມຸງເຮືອນນີ້ເດ້? ບໍ່ມີ. ແມ່ນເຂົາເຈົ້າມາຊ່ວຍບໍ່ ອັນມຸງດຽວນີ້ຫັ້ນນະ ຫຼືວ່າເຮົາຊື້ເອົາ? ອັນນີ້ແມ່ນເບື້ອງໜຶ່ງແມ່ນເຮົາຊື້ ເບື້ອງໜຶ່ງອັນເຂົາຈ່າຍ. ອໍ ເພິ່ນມາຊ່ວຍ. ໂຄງການເອົາສັງກະສີມາຊ່ວຍເບື້ອງໜຶ່ງ. ເອີ. ເບື້ອງໜຶ່ງຫັ້ນແມ່ນທາງຄອບຄົວເຮົາຫາເງິນຊື້. ເອີ. ແລ້ວໂຕນີ້ ໂຕແປງໃໝ່ນີ້ແມ່ນອີ່ແມ່ແປງເອງ? ອີ່ແມ່ກັບນ້ອງສາວນີ້ແປງເອງ? ເອີ. ອໍ ນ້ອງສາວພາອີ່ແມ່ແປງເຮືອນຄົວເນາະ. ມັນເຮັດບໍ່ໄດ້ຫຍັງ ມີແຕ່ເຮົາ ພາລູກເຮັດ. ໄປຕັດໄມ້ຢູ່ປ່າ ຕັດຫຍ້າຢູ່ປ່າ ກໍພາກັນແບກມາເນາະ. ເອີ. ໂອ້ ໂທ້ ກ່ອນຊິໄດ້ກະເນາະ. ໂດຍ ໂດຍ. ດີໃຈທີ່ວ່າ ຊິວ່າແນວໃດ ແບບຈື່ເນາະ ນ້ອງຈື່ກໍຢາກເຂົ້າໂຮງຮຽນຢູ່ ແຕ່ວ່າເພິ່ນກໍເຫັນພໍ່ແມ່ລຳບາກຫັ້ນນະ. ເພິ່ນກໍເລີຍວ່າຊ່ວຍພໍ່ແມ່ດີກວ່າເນາະ ຕາມເບິ່ງເນາະ. ໂດຍ ໂດຍ ໂດຍ. ແຕ່ກໍເປັນຫ່ວງນ້ອງຢູ່. ແມ່ນ ຄວາມຈິງນີ້ເນາະ ຄັນຖ້າວ່າຖານະຄອບຄົວພໍໂອເຄ ພໍສົ່ງລູກສົ່ງເຕົ້າເຂົ້າໂຮງຮຽນເນາະ. ໂດຍ ກໍຢາກໃຫ້ທັງສາມຄົນໄປເຂົ້າໂຮງຮຽນນັ້ນແຫຼະ. ໂດຍ ແຕ່ກໍເນື່ອງດ້ວຍທີ່ວ່າມັນຂາດເຂີນ ບໍ່ມີໃຜຊ່ວຍແມ່. ແມ່ນ. ແມ່ຄົນດຽວຫາລ້ຽງທັງພໍ່ແດ່ ທັງລູກແດ່ ກໍລຳບາກເນາະ. ໂດຍ. ກໍໃຫ້ຕັດສິນໃຈ ນ້ອງຈື່ກັບນ້ອງສາວກໍມາເຮັດວຽກຊ່ວຍແມ່ ແລ້ວກໍລະດົມໃຫ້ຜູ້ຫຼ້າເຂົ້າໂຮງຮຽນ. ດຽວນີ້ນ້ອງຈື່ກັບນ້ອງອີກຜູ້ໜຶ່ງປ່ຽນກັນໄປຕິ ໄປຖາງໄຮ່ຊ່ວຍເພິ່ນນະ. ມື້ນີ້ໃຫ້ແມ່ນນ້ອງຂອງນ້ອງຈື່ຫັ້ນໄປເນາະ ມື້ຕໍ່ໄປລະແມ່ນຈື່ໄປຕິ. ເອີ. ປ່ຽນກັນພັກຜ່ອນເນາະ. ເອີ. ອໍ ເອົາແຮງກັນຕິ. ເອີ ເອົາແຮງ. ເອົາແຮງຊາວບ້ານນີ້ເນາະ. ເວລາເພິ່ນໄປຖາງກໍໄປ ເຮົາກໍໄປຊ່ວຍ. ເອີ. ເວລາຖາງໄຮ່ເຮົາ ເພິ່ນກໍມາຊ່ວຍເຮົາເນາະ. ເອີ. ອໍ. ໂດຍ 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 ໂດຍ. ໂອເຄ ຄູຄິວ ວ່າຊັ້ນກໍ ໂດຍ ໂດຍ ຈັກໜ້ອຍພວກນ້ອງພວກລູກຂໍອັນຖ່າຍຮູບເຮືອນອີ່ແມ່ແດ່ເດີ ຖ່າຍເບິ່ງທາງໃນທາງຫຍັງນີ້. ເຂົ້າໄປໃນເຮືອນກໍໄດ້ຕິ? ໄດ້. ໄດ້ເນາະ. ເອີ. ໃຫ້ຜູ້ໃຫຍ່ເພິ່ນຮູ້ ໃຫ້ຜູ້ໃຫຍ່ເພິ່ນເຫັນວ່າ ເອີ ເຮົາເປັນຢູ່ຈັ່ງໃດຫັ້ນນະ. ເອີ. ບາງທີຖ້າຜູ້ໃຫຍ່ເພິ່ນເຫັນເຮົາເນາະ ເພິ່ນເອັນດູ ບາງທີເພິ່ນກໍອາດຈະຊ່ວຍເຮົາ ເປັນທຶນການສຶກສາໃຫ້ຜູ້ນ້ອຍບໍ ຫຼືວ່າຈັ່ງໃດ ກໍເອົາແຕ່ສົມຄວນເນາະ ບ່າວລີເນາະ. ໂດຍ. ໂດຍ ໂດຍ ໂດຍ. ໂອເຄ ດຽວຂໍເຂົ້າໄປເບິ່ງທາງໃນກ່ອນນະ ຢູ່ນີ້ຖ້າເນາະ. ພໍ່ແມ່ພີ່ນ້ອງ ກໍຄືສະພາບເຮືອນຊານບ້ານຊ່ອງເພິ່ນກໍຈະປະມານນີ້ແຫຼະເນາະ. ດຽວຈະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງທາງໃນເບິ່ງເນາະ. ເປັນເຮືອນຕາມໆເລີຍນີ້. ບ່າວລີຢືນແບບນີ້ກໍຈຸຫົວເລີຍເນາະ. ອັນນີ້ໜ້າຈະເປັນເພິ່ນເຮັດໃໝ່ ເຮືອນຄົວຂອງເພິ່ນ ເປັນຝາໄມ້ເຫ້ຍທັງໝົດ ເປັນເຮືອນຄົວ ພໍ່ແມ່ພີ່ນ້ອງນີ້ ເປັນເຮືອນຄົວເນາະ. ໂອ້ ເປັນຕຳໆ ພໍ່ແມ່ພີ່ນ້ອງນີ້ ເປັນຫຍ້າຄານັ້ນທີ່ເພິ່ນມຸງ ແລ້ວກໍເຂົ້າມາທາງໃນກໍ ໂອ້ ຍັງມີເຂົ້າຢູ່ເທົ່າໃດ ເຂົ້າເປືອກເພິ່ນເນາະ ເປັນເປົາ ເປັນເປົາເລີຍ. ໂອ້ ນີ້ ຖ້ວຍບ່ວງທີ່ເພິ່ນປະໄວ້ເນາະ. ໃນເຮືອນເພິ່ນຈະມີບ່ອນນອນຢູ່ສອງບ່ອນ ກໍຄືບ່ອນນີ້ເນາະ ກັບບ່ອນນີ້. ມຸ້ງກາງກໍບໍ່ມີ ພໍ່ແມ່ພີ່ນ້ອງ ຕາມທີ່ເບິ່ງ ມຸ້ງກາງບໍ່ມີ ມີແຕ່ຜ້າເສື່ອເນາະ. ອັນນີ້ບໍ່ມີຜ້າເສື່ອເລີຍ ມີຜ້າຫົ່ມເກົ່າໆຢູ່ເນາະ. ອໍ ດອກໄຟ ໄຟເພິ່ນຕໍ່ນຳຊາວບ້ານມາໃຊ້. ໂອ້ ໂທດ ກະຕາມທີ່ເຮົາເຂົ້າມາເບິ່ງ ແລ້ວກໍສອບຖາມເພິ່ນກໍ ໂອ້ ເປັນຄອບຄົວໜຶ່ງທີ່ທຸກຍາກເນາະ ຄູຄິວເນາະ. ໂດຍ ແມ່ນແລ້ວ. ເຫັນໃຈເພິ່ນ ເພາະວ່າທາງອີ່ພໍ່ເພິ່ນກໍເຖົ້າແກ່ແລ້ວເນາະ. ແມ່ນ ເຮັດວຽກບໍ່ໄດ້ ແລ້ວກໍມີແຕ່ທາງແມ່ເພິ່ນທີ່ເຮັດວຽກ ແລ້ວກໍຕອນນີ້ລູກກໍເລີ່ມໃຫຍ່ຂຶ້ນມາແລ້ວເນາະ ກໍເລີຍບໍ່ໄດ້ເຂົ້າໂຮງຮຽນ ຍ້ອນວ່າຢາກໄດ້ລູກຫັ້ນມາເຮັດໄຮ່ຊ່ວຍ ພໍມີເຂົ້າມີນ້ຳກິນເນາະ. ໂດຍ ໂດຍ. ເອົາຈັ່ງຊີ້ເດີ ແມ່ເດີ ພໍ່ເດີ ເດີ ນາງເດີ. ເຈົ້າ. ອັນພໍດີອ້າຍມາເຫັນແລ້ວ ເຫັນຄອບຄົວເຮົາກະທຸກຍາກ ມີແຕ່ທີມງານເຮົາຈະໄດ້ໃຫ້ກຳລັງຈິດກຳລັງໃຈເນີ ສູ້ໆຕໍ່ໄປ ລ້ຽງລູກໃຫ້ມັນໃຫຍ່. ກະທີ່ສຳຄັນຫັ້ນແຫຼະ ຈື່ ອ້າຍຂໍຝາກນ້ອງ ນ້ອງຕັດສິນໃຈອອກມາເຮັດໄຮ່ແລ້ວນະ ນ້ອງກໍໃຫ້ນ້ອງຫຼ້າຂອງນ້ອງແດ່ເຂົ້າໂຮງຮຽນເນີ ເພື່ອວ່າມື້ໜ້ານ້ອງຫຼ້າຫັ້ນອາດຈະໄດ້ເຂົ້າໂຮງຮຽນ ມີວຽກມີການເຮັດຕໍ່ໄປແດ່ ແລ້ວຈະກັບມາຊ່ວຍພວກເຈົ້າເນີ. ອອກນຳກັນສອງຄົນແລ້ວເນາະ. ໂດຍ ໂດຍ ໂດຍ. ໂອເຄ ເທື່ອນີ້ເຮົາຈະຊ່ວຍເຫຼືອເບື້ອງຕົ້ນເນີ ເອົາໄວ້ຊື້ຂອງຢູ່ຂອງກິນ ແລ້ວກະທີ່ສຳຄັນເພິ່ນນັ້ນບໍ່ສະບາຍເດ້ ເອົາໄວ້ໄປໂຮງໝໍໂຮງຫຍັງ ຊື້ຢູກຊື້ຢາເນີ. ອັນນີ້ຫັ້ນເປັນເງິນ 100,000 ກີບ ເງິນນີ້ບໍ່ແມ່ນເງິນຂອງເຮົາເນີ ເປັນເງິນຂອງແມ່ໂຣສ ເພິ່ນຢູ່ທາງສະຫະລັດອາເມລິກາ. ເຮົາຈະຊ່ວຍເຫຼືອຄອບຄົວຂອງເຮົາ 100,000 ກີບນະ. ເອົາ ຂອບໃຈເພິ່ນເດ້. ຂອບໃຈ ຂອບໃຈ ຈັ່ງຊີ້ແມ່ ໃຈ ຍົກມືຂຶ້ນຂອບໃຈເພິ່ນຈັ່ງຊີ້. ໂດຍ ຂອບໃຈເພິ່ນເດ້. ຂອບໃຈ. ໂດຍ ອັນນ່າ ຈື່ຂອບໃຈເພິ່ນນະ. ໂດຍ. ໂດຍ ຊັ້ນອັນນີ້ກໍເປັນເງິນທາງຂອງແມ່ລິນເພິ່ນເດີ ຢູ່ສະວີເດັນ ເພິ່ນຝາກມາ. ເຈົ້າ. ເອົາມາຈຸນເຈືອຄອບຄົວໄດ້ຈັກເລັກຈັກນ້ອຍເນາະ ຊື້ເຜັດ ເກືອ ແປ້ງນົວ. ຂອບໃຈເພິ່ນນະ ຂອບໃຈ. ໃຈ. ນ້ອງຈື່ຂອບໃຈ. ເອົາ ຈັ່ງຊັ້ນກໍຊິໄດ້ກັບກ່ອນເດີ ຄືພວກນ້ອງ ຄືພວກລູກວ່ານີ້ແຫຼະ. ຈັ່ງໃດກໍລອງລະດົມກັນປຶກສາຄອບຄົວກັນເບິ່ງວ່າຈະໃຫ້ໃຜຮຽນເນາະ. ຖ້ານ້ອງຈື່ຫັ້ນແບບ ໂອ້ ຕັດສິນໃຈວ່າກັບແມ່ສອງຄົນເຮັດວຽກລ້ຽງນ້ອງໄດ້ ກໍໃຫ້ນ້ອງທັງສອງຄົນໄປຮຽນເລີຍກໍດີ. ລອງປຶກສາກັນເບິ່ງ. ດຽວນີ້ເຮົາທຸກຍາກ ເຮົາລຳບາກ ແລ້ວກໍຕ້ອງໃຫ້ມີຄົນໃດຄົນໜຶ່ງຮຽນໜັງສືເນາະ ຕ້ອງ ຫຼືວ່າສອງຄົນກໍດີ ຄັນຖ້າມີຄວາມສາມາດກໍຮຽນໜັງສື ແລ້ວຄ່ອຍກັບ ເຂົາເຈົ້າຮຽນໜັງສື ມີຄວາມຮູ້ຄວາມສາມາດ ແລ້ວຄ່ອຍກັບມາລ້ຽງດູເບິ່ງແຍງເຮົາໃນອະນາຄົດ. ເຈົ້າ. ເນາະແມ່ເນາະ. ໂອເຄ ຊັ້ນກໍນຳເບົາລີເນາະ. ໂດຍ. ພວກນ້ອງ ເອົາ ບໍ່ຊັ້ນ ພວກລູກ ຈະໄດ້ກັບກ່ອນເດີ ທີມງານເຮົາຈະໄດ້ກັບກ່ອນ. ແນວໃດກໍອວຍພອນໄຊໃຫ້ທາງຄອບຄົວເຮົາຢູ່ດີມີແຮງເດີ. ຫາຍເຈັບຫາຍເປັນ ສຸຂະພາບແຂງແຮງໝົດທຸກຄົນນະ. ທີ່ສຳຄັນຝາກທາງຈື່ເບິ່ງແຍງພໍ່ແມ່ ເພິ່ນເຖົ້າແກ່ແລ້ວນະ. ເພາະວ່າຈື່ໜ້າຈະປີໜ້າປີໃນກໍໜ້າຈະໃຫຍ່ຂຶ້ນເລື້ອຍໆນະເນາະ. ເອົາກັບກ່ອນເດີ. ໂດຍ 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 ເອົາ ຢູ່ດີມີແຮງເດີ. ໂອເຄເນາະ ພໍ່ແມ່ພີ່ນ້ອງ ຕາມທີ່ເຮົາເຂົ້າໄປສອບຖາມອູ້ລົມເພິ່ນນັ້ນນະ ກະຄອບຄົວເພິ່ນນັ້ນມີລູກນຳກັນນັ້ນສີ່ຄົນເນາະ ແລ້ວກະເສຍໄປຜູ້ໜຶ່ງ ເຫຼືອສາມຄົນເນາະ. ກະຕອນນີ້ຕາມທີ່ເຮົາເບິ່ງເນາະ ສະຖານະການ ຫົວໜ້າຄອບຄົວ ຫຼືວ່າພໍ່ຜູ້ເປັນພໍ່ນະ ເພິ່ນເຖົ້າແກ່ ເພິ່ນເຮັດວຽກບໍ່ໄດ້ 4-5 ປີແລ້ວ ເພິ່ນກໍບໍ່ສະບາຍແດ່ ກໍເຫຼືອແຕ່ແມ່ເນາະ ທີ່ວ່າເປັນເສົາຫຼັກໃນຄອບຄົວເລີຍກໍວ່າໄດ້ແຫຼະ ເຮັດລ້ຽງມາຕັ້ງແຕ່ລູກຍັງນ້ອຍພຸ້ນເນາະ. ຕອນນີ້ລູກສາວກົກເພິ່ນກໍມີແຕ່ອາຍຸ 10 ປາຍປີເນາະ 13-14 ປີເນາະ ກໍຍັງເປັນເດັກນ້ອຍຢູ່. ແຕ່ວ່ານ້ອງຂອງເພິ່ນກໍຍັງ 10 ປີຊື່ໆນະ ແຕ່ວ່າບໍ່ໄດ້ເຂົ້າໂຮງຮຽນ ກໍຍ້ອນວ່າຄວາມຈົນນີ້ແຫຼະ ຄວາມທຸກຍາກລຳບາກປາກໝອງນີ້ແຫຼະ. ແມ່ເພິ່ນໄປເຮັດໄຮ່ຜູ້ດຽວກໍບໍ່ໄຫວເນາະ ເພາະວ່າເຮັດວຽກ ຫຼືວ່າເຮັດໄຮ່ຢູ່ເຂດເຂົາເຈົ້ານະ ເອົາແຮງກັນ ຊ່ວຍກັນ. ສົມມຸດວ່າເຮືອນເພິ່ນຖາງໄຮ່ ຄອບຄົວເຮົາກໍຕ້ອງໄປຖາງນຳເນາະ ເວລາຖາງໄຮ່ເຮົາປຶບ ເພິ່ນກໍມາຖາງນຳ ອັນນັ້ນຊ່ວຍກັນໄປແບບນີ້ເນາະ. ກະແມ່ເພິ່ນນັ້ນເຮັດຜູ້ດຽວບໍ່ໄຫວ ກະໃຫ້ລູກອອກມາຊ່ວຍວຽກແມ່ເນາະ ປ່ຽນກັນໄປ ຜັດປ່ຽນກັນໄປເນາະ ມັນເມື່ອຍເດ້ພໍ່ແມ່ພີ່ນ້ອງເນາະ. ກໍເລີຍວ່າເຮັດໃຫ້ທາງສອງເອື້ອຍນ້ອງເພິ່ນບໍ່ໄດ້ເຂົ້າໂຮງຮຽນເນາະ. ຄັ້ງນີ້ເຮົາມາເຫັນກໍ ໂອ້ ແບບອີ່ຕົນເພິ່ນ ພໍ່ແມ່ພີ່ນ້ອງ. ແຕ່ວ່າມີສິ່ງໜຶ່ງທີ່ທາງຄອບຄົວເພິ່ນຂະຫຍັນຢູ່ ກໍຄືເຂົ້າກິນບໍ່ຂາດເນາະ. ແຕ່ກີ້ເຮົາເຂົ້າໄປໃນເຮືອນກໍມີເຂົ້າກິນກອງຢູ່ຫັ້ນຢູ່ເນາະ ແຕ່ວ່າເລື່ອງເງິນເລື່ອງຄຳນີ້ຖືວ່າບໍ່ມີເນາະ ເພາະວ່າການຊອກເງິນຊອກຄຳເຂດນີ້ມັນຍາກ ພໍ່ແມ່ພີ່ນ້ອງ. ໄປຮັບຈ້າງທາງໃດກໍບໍ່ມີຄົນຮັບຈ້າງຫັ້ນນະ. ຄັ້ງນີ້ເຮົາມາເຫັນກໍຊ່ວຍເຫຼືອເພິ່ນໄປເນາະ ຊື້ແນວຢູ່ແນວກິນນະ 100,000 ກີບ ກໍຄືເປັນເງິນຂອງແມ່ໂຣສຢູ່ທາງສະຫະລັດອາເມລິກາເນາະ ຊ່ວຍເພິ່ນໄປ 100,000 ແລ້ວກໍທາງຊ່ອງຄູຄິວກໍໄດ້ຊ່ວຍໄປ 100,000 ກີບເນາະ ພໍຊື້ແນວຢາກແນວກິນ. ກໍຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ກໍຄືທາງແມ່ໂຣສ ແລ້ວກໍທາງຜູ້ໃຫຍ່ໃຈບຸນທາງຄູຄິວເນາະ. ກໍຂໍໃຫ້ຜູ້ໃຫຍ່ໃຈບຸນທັງສອງທ່ານ ແລະກໍ FC ເໝິດສູ່ຜູ້ສູ່ຄົນເນາະ ຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບນມືກໍຂໍໃຫ້ໄດ້ເງິນລ້ານເນາະ ສາທຸ. ເອົາລະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ບ່າວລີກັບທີມງານກໍຈະໄດ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ. ສະບາຍດີ.